ພິທີປະກາດແຕ່ງຕັ້ງນາຍຕຳຫຼວດຢູ່ທີ່ວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ. ພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ຕຸລາ 2025 ນີ້ ຢູ່ວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພັນເອກ ວັນນະເລດ ບຸດຕະວົງ ຄະນະພັກກົມໃຫຍ່ການເມືອງ, ຫົວໜ້າຫ້ອງການເມືອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ, ມີຄະນະພັກຄະນະອຳນວຍການຫ້ອງອ້ອມຂ້າງສອງຄະນະວິຊາ, ຫົວໜ້າ ຮອງກອງຮ້ອຍ ຕະຫຼອດຮອດນາຍຕຳຫຼວດທົ່ວວິທະຍາໄລເຂົ້າຮ່ວມ. ພັນໂທ ສຸລິວັນ ບຸນສະຫງ່າ ຮອງວິທະຍາໄລສັນຕິບານປະຊາຊົນເລກ 2 ໄດ້ຂຶ້ນຜ່ານຂໍ້ຕົກລົງເລກທີ 4976/ກມປສ ລົງວັນທີ 22 ກັນຍາ 2025 ຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ. ໃນນັ້ນແຕ່ງຕັ້ງສະຫາຍພັນໂທ ຄຳສອນ ອິນທະໄຊ ເປັນຮອງຫ້ອງການເມືອງ, ສະຫາຍພັນໂທ ແກ້ວວຽງຄອນ ແຫວນເພັດ, ພັນໂທ ພອນສະຖິດ ແສງອຸດົມ, ພັນໂທ ປິຕຸພູມ ແກ້ວສຸລິຍາ ເປັນຮອງຫ້ອງພະລາທິການ, ສະຫາຍພັນໂທ ປະລິນຍາເອກ ວັດທະນາ ວົງພະຈັນ ເປັນຫົວໜ້າຫ້ອງຄຸ້ມຄອງຫຼັກສູດການສຶກສາ, ສະຫາຍພັນໂທ ພູເງິນ ພົມມະໄຊ, ພັນໂທ ພູເຂົາ ລາຊະຈັກ ເປັນຮອງຫ້ອງປະກັນຄຸນນະພາບການສຶກສາ, ສະຫາຍພັນໂທ ຄຳແຫວນ ບຸນກອງພິມ ເປັນຮອງຫ້ອງຄຸ້ມຄອງຂໍ້ມູນຂ່າວສານ. ພ້ອມນັ້ນຍັງໄດ້ແຕ່ງຕັ້ງຫົວໜ້າ ແລະ ຮອງພະແນກ, ຫົວໜ້າ ແລະ ຮອງພາກວິຊາ ສອງຄະນະວິຊານຳອີກ. ສ່ວນຫົວໜ້າ ແລະ ຮອງຫົວໜ້າຫ້ອງຄະນະວິຊາຂັ້ນພະແນກ ແລະ ພາກວິຊາທີ່ມີຢູ່ແລ້ວ ແມ່ນຮັກສາໄວ້ຄືເກົ່າ. ຈຸດປະສົງໃນການປະກາດການຈັດຕັ້ງໃນຄັ້ງນີ້ ແມ່ນອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່. ຕອນທ້າຍ ທ່ານປະທານໄດ້ສະແດງຄວາມຍົກຍ້ອງຊົມເຊີຍຕໍ່ຜົນງານທີ່ບັນດາສະຫາຍຍາດມາໄດ້ໃນໄລຍະຜ່ານມາ. ຈາກນັ້ນກໍໄດ້ເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຈົ່ງພ້ອມກັນເອົາໃຈໃສ່ສຸມສະຕິປັນຍາ, ຄວາມຮູ້ຄວາມສາມາດເຂົ້າໃນການປະຕິບັດໜ້າທີ່ວຽກງານ ຕາມການຈັດຕັ້ງມອບໝາຍໃຫ້ສຳເລັດ ແລະ ນຳພາກຳລັງປ້ອງກັນຄວາມສະຫງົບ, ເວົ້າລວມວ່າສະເພາະ ກໍຄືຄະນະພັກ, ຄະນະອຳນວຍການວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍພາຍໃນວິທະຍາໄລ ແລະ ກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປຢ່າງບໍ່ຢຸດຢັ້ງ. ເອົາໃຈໃສ່ສືບຕໍ່ຮັກສາ ແລະ ເສີມຂະຫຍາຍຄວາມສາມັກຄີກັນພາຍໃນໝູ່ຄະນະໃຫ້ແໜ້ນແຟ້ນຂຶ້ນກວ່າເກົ່າ, ພ້ອມທັງເປັນແບບຢ່າງນຳໜ້າໃຫ້ແກ່ພະນັກງານ, ນາຍ ແລະ ພົນຕຳຫຼວດພາຍໃນວິທະຍາໄລ ແລະ ສືບຕໍ່ຍົກລະດັບຄວາມຮູ້ຄວາມສາມາດຢ່າງເນືອງນິດລຽນຕິດ ເພື່ອຮັບປະກັນໃຫ້ແກ່ນາຍ ແລະ ພົນຕຳຫຼວດ ມີຄວາມຊຳນິຊຳນານໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ, ສາມາດຕອບສະໜອງໄດ້ໜ້າທີ່ວຽກງານ ແລະ ເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍ.